ພໍດີຂ້ອຍ ທັອບ ຄົນປູກຜັກ ມື້ນີ້ມາເຈີກັບທັອບ ຄົນປູກຜັກແລ້ວເນາະທຸກຄົນ. ມື້ນີ້ທັອບຈະພາທຸກຄົນມາເບິ່ງການລ້ຽງແມງດາເນາະ. ຕອນນີ້ແມ່ນທັອບກຳລັງຊິໄປເອົາແມງດາຢູ່ສະໜາມບິນເນາະ ເຊິ່ງທັອບສັ່ງມາແຕ່ວຽງຈັນເນາະ ແລ້ວເຂົາເຈົ້າເກັບຈາກທຳມະຊາດມາໃຫ້ ເພາະຢູ່ຫຼວງພະບາງນີ້ມັນຄ່ອນຂ້າງຫາຍາກເນາະ. ຫຼັງຈາກຊິໄປເອົາແມງດາແລ້ວ ແລ້ວເຮົາຈະເອົາໄປປ່ອຍໄປສັບຊາກ່ອນເນາະ ເພາະວ່າເຮົາຍັງບໍ່ໄດ້ໃຫ້ເຮັດໂຮງບິນ. ເອົາໄປເບິ່ງກັນວ່າການລ້ຽງແມງດາຂອງທັອບນີ້ຈະເຈັງຫຼືຈະລອດເນາະ ເອົາໄປເບິ່ງກັນ. ນີ້ເລີຍແມງດາເຮົາມາແຕ່ວຽງຈັນຂຶ້ນຍົນມາເລີຍນີ້. ນີ້ເລີຍແມງດາເຮົາ 100 ປາຍໂຕເນາະ. ດຽວເຮົາຈະໄປໄຈ້ເບິ່ງວ່າມັນມີຈັກໂຕເທົ່າໃດ. ນີ້ເນາະແມງດາ ເຮົາມາປ່ອຍໄວ້ບໍ່ອຶ່ງເຮົາເນາະ ເພື່ອພັກມັນກ່ອນເນາະ ເພາະວ່າບໍ່ແມງດາເຮົາພັກແລ້ວ. ດຽວທັອບຊິຕໍ່ລະບົບນ້ຳໃສ່ໃຫ້ຕື່ມໜຶ່ງເນາະ. ດຽວເອົາອາຫານລູກກວກກົບເນາະໃຫ້ມັນເນາະ. ກໍໄດ້ປາຊິວ ເຮົາກໍໃຫ້ປາຊິວໄປບາງສ່ວນລະ. ນີ້ເລີຍແມງດາ ນີ້ເນາະ. ດຽວທັອບຊິຕໍ່ລະບົບນ້ຳຊຳຊາໃຫ້ມັນກ່ອນເນາະ ເພາະຢູ່ໃນນີ້ມັນເອົາຫຼາຍເກີນໄປ. ນີ້ເລີຍເນາະ ບໍ່ແມງດາທັອບ ຕອນນັ້ນໜ້າຈະຂຶ້ນທີ່ກຽບໄຂ່ແລ້ວເນາະ. ນີ້ເລີຍ ຫາກັບມາປ່ອຍມື້ນີ້ເນາະ. ດຽວຊິໄປເບິ່ງເຮັດບໍ່ອີກບໍ່ໜຶ່ງ ເບິ່ງກັນ. ນີ້ເລີຍເນາະແມງດາເຮົາ ເຮົາຈະລ້ຽງປົນກັບອັນນ່າ ຂອງປາຄໍ່ເຮົາເນາະ ວ່າມັນຊິໄດ້ຜົນບໍ່. ດຽວນີ້ເຮົາກຳລັງເລີ່ມຕັ້ງເສົາ ຕັ້ງເສົາແລ້ວເຮົາຊິເອົາຜ້າມາມຸງເນາະ. ທາງຂ້າງເຮົາຊິໃສ່ຝາແຊ ແລ້ວກະທາງເທິງເຮົາຊິໃສ່ສະແລນເນາະ. ແມງດາມີແຕ່ 60 ຄູ່ເນາະ ໜອງມັນກໍກວ້າງ ກວ້າງ 5 ແມັດ ຍາວ 20 ແມັດເນາະ. ດຽວຊິຫາແມງດາມາເພີ່ມ. ນີ້ເນາະ ແມງດາມັນກຳລັງກິນໄຂ່ ກິນປາ. ນີ້ເນາະທຸກຄົນ ແມງດາອອກໄຂ່ແລ້ວ ສ່ວນແມ່ນັ້ນກຳລັງໄຂ່ເນາະ. ນີ້ເນາະ ບໍ່ຢາກກວນມັນເນາະ ສ່ວນແມ່ນັ້ນກຳລັງໄຂ່ເນາະ. ແມງດາເລີ່ມໄຂ່ແລ້ວກະເລີ່ມເພາະນີ້ ກຳລັງແຕກເນາະ. ແມງດາທີ່ເຮົາໄດ້ມາ ນີ້ກຳລັງແຕກ. ນີ້ເລີຍ ນີ້ເນາະ ມັນແຕກໄດ້ 4-5 ມື້